ກ່ອນ. ອັນນີ້ເປັນຮ່ອງຮອຍທີ່ມາຊື່ໆເດີ ເປັນຈຸດເລີ່ມຕົ້ນ ເຂົາເອີ້ນຈຸດລິເລີ່ມໃນການສ້າງພະພຸດທະຮູບເນາະ. ຕໍ່ມາອີກ ເມື່ອຫຼັງພຸດທະປະລິນິບພານໄດ້ 200 ປີ ມີນັກໂບຮານຄະດີຝຣັ່ງໄປຄົ້ນຄວ້າ ໄປຂຸດຄົ້ນເຫັນຮ່ອງຮອຍພຸດທະສາສະໜາຢູ່ອິນເດຍເນາະ ກໍເລີຍຂຽນເປັນບົດວິໄຈຂຶ້ນມາ ແລ້ວກໍເຫຼື້ອມໃສສັດທາວ່າ ພະພຸດທະເຈົ້າມີແທ້ເນາະ ບໍ່ແມ່ນເລື່ອງປະລຳປະລະ ບໍ່ແມ່ນເລື່ອງເພີ້ເຈີ້ ໄຮ້ສາລະ ມີທີ່ໄປທີ່ມາ ມີຮ່ອງຮອຍ ມີປະຫວັດສາດ ເໝືອນພວກເຮົາໄປເຫັນປັດຈຸບັນນີ້ແຫຼະ ສີ່ສັງເວດ ຫຼື ຫ້າຫົກສັງເວດ ກໍແລ້ວແຕ່ເນາະ. ບ່ອນເພິ່ນ ບໍ່ແມ່ນສະເພາະວ່າຕັດສະຮູ້ ປະສູດ ຕັດສະຮູ້ ປະລິນິບພານ ສະແດງທຳ ບ່ອນອື່ນໆ ຫຼາຍໆບ່ອນ ແຕ່ວ່າເພິ່ນເອົາສີ່ສັງເວດນີ້ເປັນສຳຄັນ. ມາປັດຈຸບັນ ຊາວໂບຮານຄະດີຝຣັ່ງນີ້ກໍເລີຍສ້າງພະພຸດທະຮູບດ້ວຍຄວາມສັດທາເນາະ ສ້າງຂຶ້ນມາດ້ວຍສອງໃນ ໜຶ່ງແລ້ວສ້າງຈາກການວິໄຈອອກມາວ່າພະພຸດທະເຈົ້າເປັນຮູບຮ່າງແບບນີ້ ສອງມາສ້າງຈາກຈິນຕະນາການ ຈຶ່ງມາຮອດລາວເຮົານີ້ສ້າງໂດຍຈິນຕະນາການໃສ່ພຸດທະສິນເຂົ້າໄປແບບລາວໆເຮົາເນາະ. ແລ້ວກໍແຜ່ລາມມາຮອດໃນຍຸກພະເຈົ້າອະໂສກະມະຫາລາດເນາະ ແຜ່ລາມຫຼາຍທີ່ສຸດ ແຜ່ອອກຈາກດິນແດນຊົມພູທະວີບມາຮອດສຸວັນນະພູມເຮົາແລ້ວບາດນີ້ເນາະ ແຜ່ໄປເບິດທຸກບ່ອນ. ເຫັນບໍ່ ຢູ່ແຖວປະເທດພີ່ນ້ອງມຸດສະລິມຄູ່ມື້ກໍຍັງມີຮ່ອງຮອຍພະພຸດທະຮູບເນາະ ເຫັນບໍ່ ຍັງຢູ່ຄູ່ມື້ນີ້. ນີ້ແຜ່ມາຮອດທາງອິນໂດເນເຊຍກໍແມ່ນບູໂດບູໂດແມ່ນບໍ່? ຢູ່ໃນອັຟການິສຖານນີ້ ເຖິງແມ່ນວ່າພີ່ນ້ອງເພິ່ນຈະໄດ້ຖືສາສະໜາອື່ນ ກໍຍັງມີຮ່ອງຮອຍພຸດທະສາສະໜາຢູ່. ມາຮອດລາວບາດນີ້ ມາແບ່ງເປັນສອງໄລຍະ ສາມໄລຍະ ໜຶ່ງ ລ້ານຊ້າງຫຼວງພະບາງ ລ້ານຊ້າງຊຽງທອງ ລ້ານຊ້າງວຽງຈັນ ລ້ານຊ້າງຈຳປາສັກ ສິລະປະລາວເຮົາ. ເພາະສະນັ້ນ ຜູ້ໃດຢາກຮູ້ລາຍລະອຽດຊິສ້າງພະພຸດທະຮູບໃຫ້ມັນຖືກອັດຕະລັກ ເອກະລັກ ສິລະປະ ພຸດທະສິນຂອງລາວແທ້ໆ ຕ້ອງໄປຖາມຄູບາອາຈານ ຖາມທາງພະອາຈານບຸນທະວີ ປະສິດທິສັກເນາະ ເພິ່ນມີຄວາມຮູ້ຮອບເລື່ອງນີ້ເນາະ ທີ່ໄປທີ່ມາລະອຽດກວ່ານີ້ເນາະ. ແຕ່ລະປາງ ບໍ່ຊິເອົາມົ້ວໄດ້ ແມ່ອອກພໍ່ອອກ ບ້ານເພິ່ນກໍບໍ່ຄືບ້ານເຮົາເນາະ. ພະພຸດທະຮູບແບບໃນເຖລະວາດ ໃນໄທ ໃນລາວນີ້ຈະເປັນເກດແຫຼມ ຄັນມະຫາຍານຈະເກດມົນໆ ເໝືອນມວຍຜົມ ເຫັນບໍ່? ຈະແຕກຕ່າງກັນເນາະ. ອັນນີ້ກໍແລ້ວແຕ່ພຸດທະສິນ ແລ້ວແຕ່ຈິນຕະນາການຂອງນັກສິລະປະໃນການຄວັດລິງລາຍອອກແບບ. ຂອງລາວລ້ານຊ້າງເຮົາມີສາມຍຸກນີ້ເນາະ ການສ້າງພະພຸດທະຮູບ ອັນນີ້ແມ່ນທີ່ມາ. ແລ້ວຄວາມສຳຄັນຂອງການສ້າງພະພຸດທະຮູບເນາະ ພະພຸດທະອົງຊົງຕັດວ່າ ດູກ່ອນອານົນ ບຸກຄົນໃດທັດສະນາການເຫັນອົງພະປະຕິມາກອນ ບຸກຄົນນັ້ນຈະຕື່ນຈາກບາບອະກຸສົນ ຢາກປະພຶດແຕ່ຄຸນງາມຄວາມດີ. ນີ້ແຫຼະ ພວກເຮົາຈຶ່ງສ້າງໄວ້ໃນພຸດທະສະຖານຕ່າງໆ ໃຫ້ຄົນໄປເຫັນແລ້ວຕື່ນ. ອັນນີ້ຄືສັນຍາລັກຂອງຄວາມດີ ຂອງການປະພຶດດີ ນີ້ ຈະຕື່ນຈາກບາບອະກຸສົນ ຈາກການກະທຳຄວາມບໍ່ດີ ພຶດການກະທຳຄວາມດີ. ສອງ ມີພະທຸດົງອົງໜຶ່ງນັ່ງສະມາທິພາວະນາ ຫຼັບຕາພາວະນາໄປ ທັດສະນາການເຫັນອົງພະປະຕິມາກອນ ເກີດສັງເວດປັດສະນາການ ຕັ້ງໃຈປະຕິບັດຈົນໄດ້ບັນລຸເຖິງອະລະຫັນ. ນີ້ ອັນທີສາມ ສຳຄັນຕໍ່ອົງພະປະຕິມາກອນເອງ ຕໍ່ສາສະນະສະຖານແຫ່ງນັ້ນ. ໜຶ່ງ ສ້າງພະພຸດທະຮູບ ຜູ້ສ້າງໃຫ້ມີຄວາມໝັ້ນໃຈ ໃຫ້ມີຄວາມປີຕິຍິນດີໃນກອງກຸສົນເດີ. ໜຶ່ງແລ້ວ ເຮົາໄດ້ສ້າງອົງພະປະຕິມາກອນເປັນຕົວແທນພະພຸດທະເຈົ້າ. ເຮົາບໍ່ເຫັນໃນລຸ້ນລູກຫຼານ ເຮົາບໍ່ເຫັນໃນພະພຸດທະເຈົ້າເປັນຈັ່ງໃດແມ່ນບໍ່? ເຫັນພະພຸດທະຮູບນີ້ ນີ້ແຫຼະຄືຕົວແທນພະພຸດທະເຈົ້າ. ເຮົາເອີ້ນວ່າພະພຸດທະຮູບ ຫຼືວ່າອົງພະປະຕິມາກອນ. ສອງ ເມື່ອພະພຸດທະຮູບໄປປະດິດສະຖານຢູ່ສະຖານທີ່ໃດ ສະຖານທີ່ນັ້ນຊິບໍ່ແມ່ນວັດ ຄູອາຈານຢູ່ກະຢ່າ ບໍ່ແມ່ນທໍລະນີສົງຢູ່ 100% ກະຢ່າ ນັ້ນເອີ້ນວ່າພຸດທະສະຖານ. ຄູ່ມື້ນີ້ເມືອງເກົ່າ ເມືອງຈຳປາສັກ ມີບ່ອນໜຶ່ງ ຍາທ່ານປູກກິ່ງຫອມໄປສ້າງໄວ້ ຍັງຢູ່ເທົ່າຄູ່ມື້ນີ້ ບໍ່ແມ່ນວັດ ແຕ່ສັກສິດ ພໍ່ແມ່ຄູບາອາຈານເພິ່ນ ອົງບຸລະພາຈານເພິ່ນສ້າງໄວ້ນີ້ ເພິ່ນໃສ່ຈິດຍານຄວາມສັກສິດຂອງເພິ່ນເຂົ້າໄປ ເທົ່າຄູ່ມື້ນີ້ເນາະ ມີແນວຮັກສາ ຂອງບໍ່ມີເສຍ ໃຜຊິໄປລັກໂລຍເລດເຈີດີ ເຂົາວ່າ. ອັນນີ້ເຂົາເລົ່າສູ່ຟັງເດີ ຢ່າຊິວ່າອາດຕະມາເຫັນ ບໍ່ກ້າໄປນອນເອົາອາດຕະມາກໍໄດ້ເນາະ. ອັນນັ້ນຍັງມີຢູ່ ໄປເບິ່ງໂລດກໍໄດ້ເນາະ. ອາດຕະມາໄປກໍຖາມຫາຂໍ້ມູນນັ້ນແຫຼະເນາະ ເວລາໄປເບິ່ງບ່ອນສັກສິດ ບ່ອນເກົ່າແກ່. ອັນທີສາມ ເປັນໜຶ່ງໃນເຈດີ ເພິ່ນເອີ້ນວ່າອຸເທສິກະເຈດີ. ເຫັນບໍ່ ຂອງເຮົາໄດ້ສ້າງພະພຸດທະຮູບ ເໝືອນໄດ້ສ້າງເຈດີ ວ່າຊັ້ນຊະ ເໝືອນໄດ້ສ້າງເຈດີ. ອັນທີສີ່ ເຮັດໃຫ້ຄົນທີ່ໄປພົບເຫັນໄດ້ນ້ອມນຶກເຖິງຄຸນພະພຸດ ຄຸນພະທຳ. ອັນທີຫ້າ ເຮັດໃຫ້ນ້ອມຈິດໃຈເຂົ້າສູ່ການປະຕິບັດທຳໄດ້ງ່າຍ. ເຮົານັ່ງຢູ່ຊື່ໆນີ້ ບໍ່ເຫັນພະພຸດທະຮູບ ຄືບໍ່ຄັກແມ່ນບໍ່? ຄັນເຂົ້າມານັ່ງຢູ່ວັດມາສາລາ ເຫັນພະພຸດທະຮູບ ນັ່ງສະມາທິ ຫຼືຊິໃຊ້ສະມະຖະກຳມະຖານ ເພັ່ງສີພະພຸດທະຮູບ ສີທອງກໍໄດ້ ສີເຫຼືອງກໍໄດ້ ເຫັນບໍ່? ນີ້ຫຼັກສະມະຖະກຳມະຖານໃນ 1 ໃນ 40 ຂໍ້ ເພັ່ງກະສິນຕ່າງໆ ກະສິນ 10 ຢ່າງ ເອົາຢ່າງໜຶ່ງເພັ່ງ ເອົາພະພຸດທະຮູບນີ້ເປັນຈຸດໜຶ່ງກໍໄດ້ ຈຸດໂຟກັສ ເອີ້ນເນາະ ພາສາໄວລຸ້ນ ຈຸດໂຟກັສເນາະ ເພັ່ງ ບໍ່ແມ່ນວ່າວິປັດສະນາເດ້ ສະມະຖະ. ອ້າວ ອັນນີ້ຄືຄວາມສຳຄັນຂອງພະພຸດທະຮູບ ເປັນຫຍັງເຮົາຈັ່ງສ້າງ? ແລ້ວອານິສົງຂອງການສ້າງພະພຸດທະຮູບ ມີຢູ່ວ່າ ບຸກຄົນໃດສ້າງພະພຸດທະຮູບຈະໄດ້ອານິສົງ ບໍ່ວ່າພົບນີ້ກໍຄືພົບໜ້າ. ຈັ່ງວ່າອາດຕະມາໄປເທດຢູ່ວັດສົມຫວັງ ໂອ້ ນັກທຸລະກິດມາສ້າງເນາະ ທຸລະກິດເຂົາເຈົ້າບໍ່ຮຸ່ງບໍ່ເຮືອງເລີຍ ສ້າງພະພຸດທະຮູບຫ້າພະອົງ ສ້າງພະເຈົ້າຫ້າພະອົງ ເຂົາເອີ້ນເນາະ ເຮັດໃຫ້ທຸລະກິດດີຂຶ້ນ. ອັນນີ້ກໍແລ້ວແຕ່ຄວາມເຊື່ອເດີ ຕົວນີ້ເນາະ ສ້າງພະພຸດທະຮູບທອງຢ່າງດີເລີຍ. ການສ້າງພະພຸດທະຮູບ ບຸກຄົນໃດສ້າງພະພຸດທະຮູບ ບຸກຄົນນັ້ນຈະໄດ້ອານິສົງ ໜຶ່ງ ຄຸນສົມບັດ. ຄຸນສົມບັດໝາຍເຖິງສິ່ງຄຸນງາມຄວາມດີຢູ່ໃນຕົວຕົນ ຢູ່ໃນຈິດໃຈ ຄຸນສົມບັດ. ທີສອງ ໄດ້ຊັບສົມບັດ ທີສອງ ໄດ້ຊັບສົມບັດ. ທີສາມ ໄດ້ຊັບສົມບັດ ໄດ້ຮູບສົມບັດ ເຫັນບໍ່? ຜູ້ໃດສ້າງພະພຸດທະຮູບ ຍາຄູເພິ່ນວ່າແມ່ນຫຍັງ? ທານໄປແລ້ວຄືນມາຄືເກົ່າ ທານມື້ເຊົ້າໄຫຼເຂົ້າມື້ແລງ ຍິ່ງທານຍິ່ງໄດ້ ນີ້ໄດ້ຊັບສົມບັດ ໄດ້ຮູບສົມບັດ. ຜູ້ໃດທານ ຜູ້ໃດສ້າງພະພຸດທະຮູບ ຜູ້ນັ້ນຊິງາມ. ພະພຸດທະຮູບບໍ່ໄດ້ມີອົງຂີ້ຮ້າຍໃດ ເບິ່ງແດ່ ໄປຕິວ່າເພິ່ນຫູເຕີງ ເກດແຫຼມ ບໍ່ແມ່ນໃດ ມັນເປັນພຸດທະສິນຫັ້ນນະ. ຜູ້ໃດສ້າງພະພຸດທະຮູບ ຜູ້ໃດມັກສ້າງມັກສາພະພຸດທະຮູບ ຜູ້ນັ້ນຈະໄດ້ຮູບສົມບັດ. ຄຳວ່າຮູບສົມບັດແມ່ນຮູບງາມ. ຄັນທາງທຳເຮົາເດ້ ຜູ້ໃດຮັກສິນຫ້າບໍລິສຸດ ຮັກສາສິນຫ້າບໍລິສຸດຕະຫຼອດຊີວິດ ຜູ້ນັ້ນຈະໄປເກີດໄປເປັນເທວະດາເທວະບຸດ ມາເກີດເປັນມະນຸດກໍຮູບຮ່າງໜ້າຕາຈົບງາມ. ເຫັນບໍ່? ຜູ້ໃດມີສິນເນາະ. ອັນນີ້ຄືການສ້າງພະພຸດທະຮູບ ໄດ້ຮູບສົມບັດ ຄຸນສົມບັດ ຮູບສົມບັດ ຊັບສົມບັດ. ນີ້ ສາມ ສີ່ ໄດ້ສະຕິປັນຍາ ໄດ້ຄວາມຄິດ ທີ່ເຮົາເອີ້ນວ່າສຳມາທິດຖິ. ຄັນເວົ້າຢູ່ໃນມັກມີອົງແປດ ເອີ້ນວ່າສຳມາທິດຖິ ມີຄວາມຄິດທີ່ຖືກຕ້ອງ right understanding right view ເຫັນບໍ່? ຢູ່ໃນມັກມີອົງແປດນະ ຂໍ້ທີໜຶ່ງເລີຍ ເຫັນບໍ່? ອັນທີຫ້າ ໄດ້ລະບາບອະກຸສົນ ວິບາກກຳ ເສດກຳ ເລັກໆນ້ອຍໆ ເຮົາໄດ້ລະໄດ້ລົດໄດ້. ເຖິງແມ່ນວ່າບຸນກັບບາບມັນຊິຄົນລະເລື່ອງກະຢ່າ ຄົນລະເວລາການເວລາກັນກະຢ່າ ຄ ຄົນເຮົາຕາຍໄປຈະໄປຮັບໂທດກ່ອນ ໄປຮັບບາບກ່ອນ. ຜູ້ໃດມີບາບ ແຕ່ຈະຄ່ອຍມາຮັບຜົນບຸນ. ຜູ້ໃດມີບຸນບໍ່ຕ້ອງໄປນະລົກ ບໍ່ຕ້ອງໄປຮັບໂທດ ເອົາບຸນເລີຍ. ນີ້ ເຫັນບໍ່? ອັນທີຫົກ ບຸກຄົນນັ້ນຈະບໍ່ໄປສູ່ອະບາຍະພູມນານໄດ້ 100 ຊາດ. ເຫັນບໍ່? ບໍ່ໄປສູ່ອະບາຍະພູມນານໄດ້ 100 ຊາດ. ນີ້ ປາສະຈາກອະບາຍະພູມ ຄັນສ້າງພະພຸດທະຮູບ. ແຕ່ວ່າຕ້ອງຫຼີກເວັ້ນບາບອື່ນໆໄດ໋. ບໍ່ແມ່ນຊິວ່າສ້າງພຸດທະຮູບແລ້ວເອົາແຕ່ບາບ ບໍ່ແມ່ນໄດ໋. ເອົາແຕ່ກຳ ເອົາແຕ່ຄວາມບໍ່ດີ ບໍ່ແມ່ນເນາະ. ໝາຍເຖິງຕ້ອງເຮັດຄວາມດີຕະຫຼອດຊີວິດເນາະ. ຢ່າງໜ້ອຍຕ້ອງສິນຫ້າບໍລິສຸດ ນີ້ ທານະໄມ ສີລະໄມ ພາວະນາໄມ ຕ້ອງບໍລິສຸດ ຕ້ອງໃຫ້ສຳເລັດ ໃຫ້ເຖິງພໍເນາະ ຈັ່ງຊິໄດ້ເນາະ. ອັນນີ້ຄືການ ອານິສົງຂອງການສ້າງພະພຸດທະຮູບ. ໃນປັດຈຸບັນພວກເຮົາໄດ້ຫຍັງບາດນີ້? ໃນປັດຈຸບັນໄດ້ຄວາມສາມັກຄີ. ສັບເພສັງ ສັງຄະພູຕານັງ ສາມັກຄີ ວຸດທິສາທິກາ ຄວາມພ້ອມພຽງຂອງໝູ່ຄະນະ ນຳຄວາມສຸກໃຫ້ສຳເລັດ. ສອງ ໄດ້ອຸປະຖຳຄ້ຳຊູວັດວາສາສະໜາ. ເຫັນບໍ່? ພວກເຮົາມາສ້າງພະພຸດທະຮູບ ໄດ້ສ້າງຫຼາຍແນວ. ຍາຄູໄດ້ຈະຕຸປັດໄຈມາກໍມາສ້າງສາສາສະນະສະຖານ ຕໍ່ເຕີມ ບູລະນະປະຕິສັງຂອນລາພອນ ສິ່ງທີ່ເປ່ເພເສຍຫາຍຢູ່ໃນວັດວາສາສະໜາ. ໄດ້ເຊີດຊູຍົກຍ້ອງພໍ່ແມ່ຄູບາອາຈານ ສະໜັບສະໜູນກິດຈະການງານສົງ. ສາມ ໄດ້ສະແດງຄວາມກະຕັນຍູກະຕະເວທິຕາ ໄດ້ຢາດນ້ຳແຜ່ບຸນແຜ່ກຸສົນຫາ. ເວລາເຮົາເຮັດບຸນທຸກເທື່ອ ແຜ່ບຸນແຜ່ກຸສົນຫາ ຢ່າງເຊັ່ນໃນມື້ນີ້ ສາທຸເດີ ຜູ້ຂ້າໄດ້ເຮັດບຸນ ໄດ້ມາສ້າງພະພຸດທະຮູບ ຫຼືໄດ້ມາປະກອບສ່ວນຈະຕຸປັດໄຈ ແຜ່ບຸນແຜ່ກຸສົນຫາຍາດຕິພີ່ນ້ອງ. ພວກເຮົາ ພະພຸດທະອົງຊົງສອນພວກເຮົານີ້ ໃຫ້ເປັນຜູ້ຮູ້ຄຸນຂອງຄົນ. ດັ່ງພຸດທະພາສິດວ່າ ນິມິດຕັງ ສາທຸຣູປານັງ ກະຕັນຍູກະຕະເວທິຕາ ການຮູ້ບຸນຄຸນຂອງຄົນເປັນເຄື່ອງໝາຍຂອງຄົນດີ. ນີ້ຄືເຮົາເຫັນປັດຈຸບັນ. ອັນທີສີ່ ໄດ້ບຸນໄດ້ກຸສົນເກີດຂຶ້ນແກ່ຕົນ ທັງພົບນີ້ແລະພົບໜ້າ. ປຸນຍານີ ປະລະໂລກັດສະມິງ ປະຕິດຖາ ໂຫນຕິ ປະນິນັນຕິ ບຸນກຸສົນຍ່ອມເປັນມິດເມື່ອມໍລະນາ ຈົ່ງຄົບຫາສຳຄັນໃຫ້ໝັ້ນເອີຍ. ໃນທີ່ສຸດ ຈຸດລົງແຫ່ງທຳມະບັນຍາຍ ຕາມການເວລາທີ່ເຫັນສົມຄວນ ໃນການສະເຫຼີມສະຫຼອງປະຄັບປະຄອງສາຍທານສັດທາທີ່ມາສ້າງອົງພະປະຕິມາກອນ ປະດິດສະຖານໄວ້ຢູ່ໃນວັດພັນໝັ້ນແຫ່ງນີ້. ຂໍໃຫ້ບຸນກຸສົນຜົນບຸນທັງຫຼາຍທັງປວງ ທີ່ບັນດາທ່ານທັງຫຼາຍ ອັນເປັນເຈົ້າພາບເຈົ້າສັດທາກະດີ ແລະ ປະກອບສ່ວນໂມທະນາກະດີ ຂໍຈົ່ງລວມກັນເປັນຕະວາເປັນເດຊະ ເປັນພະລະປັດໄຈ ນ້ອມບູຊາຄຸນ ພະພູມເຈົ້າທີ່ທີ່ຮັກສາວັດວາອາຮາມໃນສະຖານທີ່ນີ້, ບູລະພາຈານ, ບິດາຈານ, ເຈົ້າທີ່ການວັດ, ຈິດຍານຂອງເຈົ້າທີ່ການວັດທຸກອາດອົງໃນສະຖານທີ່ນີ້, ເທບບຸດເທວະດາຮັກສາວັດວາສາສະໜາ, ຕະຫຼອດເຖິງບິດາມານດາປູ່ຍ່າຕາຍາຍຂອງທ່ານທັງຫຼາຍທີ່ໄດ້ລ່ວງລັບໄປແລ້ວນັ້ນ, ຈົ່ງໄດ້ອະນຸໂມທະນາສາທຸການໃນບຸນກຸສົນຜົນບຸນທັງຫຼາຍທັງປວງນີ້ແດ່ກໍຂ້າເຖີນ ແລະ ບຸນກຸສົນຜົນບຸນນັ້ນ ຂໍຈົ່ງສະຖານຍ້ອນຂຶ້ນມາອຳນວຍໄຊອວຍພອນໃຫ້ແກ່ສາຍທານສັດທາ ຕະຫຼອດເຖິງຍາດທີ່ມາໂມທະນາ ພໍ່ແມ່ຄູບາອາຈານທຸກອາດອົງທີ່ມີສ່ວນຮ່ວມໃນການບຳເພັນບຸນກຸສົນໃນຄັ້ງນີ້ ໃຫ້ມີແຕ່ຄວາມສຸກຄວາມຈະເລີນ ສຸກກາຍສະບາຍໃຈ ປາດຖະໜາສິ່ງໃດປະການໃດ ເປັນໄປໂດຍຊອບປະກອບດ້ວຍທຳ ຂໍຈົ່ງນຳມາເຊິ່ງຄວາມສຳເລັດ ສຳເລັດ ສຳເລັດຕາມຄວາມມາດປາດຖະໜາ ຂອງທຸກອາດທຸກອົງ ທຸກທ່ານທຸກຄົນ ທຸກທິວາລາຕີການຕະຫຼອດໄປເທີນ. ຂໍນະມັດສະການ ແລະ ຈະເລີນພອນ. ສາທຸ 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 ອະນຸໂມທາມິ. ລຳດັບຕໍ່